ກິນ ແລ້ວໂຕຊິໄປພັກຜ່ອນປະມານຈັກ 2 ຊົ່ວໂມງ ລະອາບນ້ຳໃຫ້ອໍໂຕ້ ລະກໍຊິມາທຸກຄົນ. ໄປນີ້ກິນຕຳແລ້ວກໍນອນໜ້ອຍໜຶ່ງ. ອູ້ຍັງບໍ່ໄດ້ພັກຫວາ? ອູ້ຢາກພັກຢູ່ຫວາ? ເຈົ້າຄິດເບິ່ງແມ່ ເອົາ ຕາແຊບເລີຍ. ເອົານີ້ໃສ່ຈານລະຕຳອີກໜຶ່ງເດີ ເຮັດຕຳຕອນລະ ໃຫ້ອູ້ລວກໃຫ້ລະ. ສອງມື້ແລ້ວທຸກຄົນທີ່ຮ້ານນີ້ບໍ່ໄດ້ອັນນັ້ນ ແຕ່ວ່າໄດ້ເງິນໜ້ອຍ. ສະບາຍດີທຸກຄົນ ສະບາຍດີຕອນສວຍເນາະ. ມື້ນີ້ນີ້ກະວຸ່ນວາຍຄືເກົ່າເນາະທຸກຄົນ. ກະເບິ່ງສະພາບແຕ່ລະຄົນ ປາດໂທ້ ເຮັດວ່າເຕັມທີ່ກັບວຽກກັບງານຂະໜາດມື້ນີ້. ແຕ່ລະຄົນນີ້ກະ ມື້ນີ້ນີ້ກະຄືຊິບໍ່ຜິດຫວັງເນາະ ໃນການຂາຍເຄື່ອງຂາຍຂອງ. ເອົາ ອູ້ ໝາກເລັ່ນ ສູ່ເຈົ້າແບ່ງໄປທາງໜ້າແລ້ວຫວາ? ໝາກເລັ່ນແບ່ງໄປຮ້ານຕຳແລ້ວຫວາ? ຮ້ອນຄືກັນນັ້ນລະ. ໃຈເຢັນໆ ມັນອັນນັ້ນນະ ໄຟນີ້ກໍຮ້ອນຢູ່ ແຕ່ໃຈຄົນມັນຮ້ອນກວ່າ. ອັນດຽວກັນຫັ້ນນະ ບໍ່ມີເວລາເຊັດເລີຍ ບໍ່ມີເວລາເຊັດເລີຍ ພໍ່ແມ່ພີ່ນ້ອງເອີຍ. ມື້ເຊົ້າກໍເຊັດຢູ່. ຜູ້ໃດກໍເບິ່ງແຕ່ບັດນີ້ ໃຈຄົນຮ້ອນກວ່າໄຟ. ເປັນຈັ່ງໃດຄຳ ມື້ນີ້ບໍ່ຜິດຫວັງຕິ? ແລ້ວຄືວ່າບໍ່ຮູ້ເທົ່າມື້ວານນີ້ ວ່າເປັນຫຍັງເຮົາຈັດການໄດ້ບໍ່? ໂອ້ ເປຍຊິບໍ່ ຮະ? ວ່າບໍ່ໄດ້ເລີຍ ເຜີວະ ເຂົາປຽກຕິ. ເອີ ໄດ້ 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 ເອົາຢູ່ນີ້ແລ້ວກໍແລ້ວຕົວະ. ອັນນີ້ຂ້ອຍຕ້ອງເອົາເຂົ້າມາຮ້ອນໆ ມັນຊິລວກເສັ້ນເຝີຄ່ະ. ອັນນັ້ນກໍເອົາຮ້ອນກໍຄັກຕົວະ. ຄັນນ້ຳບໍ່ຟົດແລ້ວມັນລວກເສັ້ນເຝີຄ່ະ. ໄປຈັດການ. ມື້ນີ້ນີ້ຖືວ່າແຂກຫຼາຍທຸກຄົນ ແຕ່ວ່າໂຕກໍບໍ່ຄ່ອຍໄດ້ຖ່າຍຄລິບປານໃດ ເພາະວ່າບໍ່ມີເວລາເລີຍ. ພໍດີເຂົາເຈົ້າອອກ ໂຕກໍຮີບຟ້າວມ້ຽນໂຕະ. ແລ້ວນີ້ຄືຢູ່ໂຕ ແລ້ວໂຕກໍເລີຍຮີບນະ ຖ່າຍຄລິບເກັບບັນຍາກາດໃຫ້ຄົນເບິ່ງນຳກັນເນາະ. ມື້ນີ້ກໍຄືຊິໂອເຄຢູ່ ແຕ່ວ່າທຸກຮ້ານກໍໄດ້ຂາຍຢູ່ ເຫັນບໍ່? ແຕ່ລະຮ້ານກໍຄົນເຕັມ ໄດ້ຂາຍເຄື່ອງດີປົກກະຕິນະທຸກຄົນເນາະ. ກໍເລີຍວ່າໂອເຄຢູ່ ຍິ້ມໄດ້ຢູ່ເນາະມື້ນີ້. ແລ້ວກໍພໍດີເພິ່ນອອກ ໄຟອອກ ແລ້ວກໍມ້ຽນ ຮີບອອກ ແລ້ວກໍມ້ຽນ ອອກ ຮີບມ້ຽນຫັ້ນນະທຸກຄົນເນາະ. ພໍດີຖືກຊ່ວງທີ່ເພິ່ນກຳລັງກິນເຂົ້າວ່າຊັ້ນຊະ. ແລ້ວກໍແບບວ່ານະ ຊ່ວງເພິ່ນບໍ່ທັນກິນກໍແມ່ນເຫງົາເນາະທຸກຄົນ. ຊິໄດ້ຂາຍແຕ່ຊ່ອງສວຍໆແຫຼະ. ມື້ອື່ນນີ້ກໍຂໍໃຫ້ເປັນແບບນີ້ອີກເນາະ ສອງສາມມື້ນີ້ ຍັງເຫຼືອອີກສອງມື້. ແຕ່ຄັນເປັນແບບນີ້ທຸກມື້ນີ້ ໂອ້ຍ ພໍມີແຮງແທ້ທຸກຄົນ ພໍມີກຳລັງໃຈເຮັດວຽກແນ່ເນາະ. ເບິ່ງແຕ່ລະຄົນວຸ້ນໆ ຕຸ້ຍກໍມາຊ່ວຍ ປຸກກິກກໍມາຊ່ວຍເນາະ. ຕອນນີ້ນີ້ກໍຄືເຮົາອີ່ໂຕຊິເມືອເຮືອນທຸກຄົນ ແຕ່ວ່າພໍຊິເມືອແລ້ວກໍວຽກເຂົ້າມາເຕັມເດ້ ກໍເລີຍວ່ານັ່ງຖ້າເນາະ ໄດ້ເຮັດວຽກເຮັດງານ ນັ່ງຖ້າເຮັດນັ້ນເຮັດນີ້ເນາະ ກໍເລີຍຮີບເລັ່ງທຸກຄົນມື້ນີ້ເນາະ. ໂອ້ ຜ້າອັນນັ້ນມັນແດດ ດຽວໂຕຊິແປງຜ້າເທິງກ່ອນ. ຕອນນີ້ກິລາຊົນງົວເຂົາເຈົ້າແລ້ວລະ ຄົນກໍເລີ່ມບາງ. ເປັນລູກນ້ອງໄປເອົາເສັ້ນເຝີກັບເສັ້ນເຂົ້າປຽກ. ໂອ້ ເຂົ້າຮ້ານເຂົ້າຈີ່ກັບຄົນຫຼາຍຄືກັນເດ້. ຮ້ານເຂົ້າຈີ່ເຂົ້ານຸດຄົນເຕັມມື້ນີ້ ເຕັມເອຍເລີຍ. ໂອເຄຢູ່ເດີມື້ນີ້ ຕິກກໍບໍ່ໄດ້ຢູ່ໄດ້ເຊົາເລີຍ. ມີບັນດາສາວໆເຂົ້າຮ້ານນຳ ສາວມົ້ງ ມີແຕ່ຜູ້ງາມໆ ຜູ້ຕາແພງ ຕິກ. ຂາຍວົນໄປທຸກຄົນມື້ນີ້ເນາະ ສາວມົ້ງເຂົ້າມາໃນຮ້ານກໍຫຼາຍເຕີບເນາະ. ທາງນີ້ເອີ້ນແຂກໄໝ? ເອີ້ນແຂກໄໝ? ເລື້ອຍໆ ທຸກຄົນ ມື້ນີ້ດຽວຊິອັນນ່າ ໃຫ້ອູຄຳລວກຫັ້ນນະ ເຮັດຕຳຕ່ອນໄປໃຫ້ສູ່ແມ່ຈັນກິນເນາະ ໂທຫາແມ່ຈັນມື້ກີ້. ມື້ນີ້ຮູ້ສຶກເມື່ອຍໆ ດຽວຊິໄປນອນຈັກ 2 ຊົ່ວໂມງ ແລ້ວຊິອອກມາຫາເຂົາເຈົ້າຕອນແລງ. ອ້າວ ກຳລັງຊິບອກອູຄຳ ອູຄຳໄປພຸ້ນຊ້ຳ. ໃຫ້ຕິກຫັ້ນນະ ຕຳໃຫ້ກໍໄດ້. ຮະ? ລວກເສັ້ນຕົວະ ລວກເສັ້ນລວກຕ່ອນຕົວະ. ກ້ອງກໍມົວໆ ເລ່ນໄວບໍ່ໄດ້ ມົວແທ້ມົວວ່າ. ແຕ່ກໍໂອເຄທຸກຄົນເນາະ ຕຳຖືວ່າເຮົາກໍໄດ້ຂາຍດີຢູ່ ເພາະວ່າຕຳເຮົາໜ້າຈະແຊບ. ຮ້ານເຮົາເຕັງໜຶ່ງນະ ຮ້ານຕຳນະ ແຖມໄດ້ຫຼາຍ ແຖມແຊບ ແຖມນັ້ນ. ຄັນວ່າເຮັດນີ້ລູກຄ້າຕິດໃຈ. ເອົາ ອູຄຳ ລວກກັນນະ ເຮັດເສັ້ນຕຳຕ່ອນແມ່ ສັ່ງຕຳຕ່ອນໄປສູ່ແມ່ຈັນ. ຈ່າຍເງິນເດີ. ນີ້ແຕັບໆໆ ວ່າ ສັ່ງຕຳຕ່ອນໄປສູ່ແມ່ຈັນກິນ ແລ້ວໂຕຊິໄປພັກຜ່ອນປະມານຈັກ 2 ຊົ່ວໂມງ ລະອາບນ້ຳໃຫ້ອອໂຕ້ ລະກໍຊິມາທຸກຄົນ. ໄປນີ້ກິນຕຳແລ້ວກໍນອນໜ້ອຍໜຶ່ງ. ອູຍັງບໍ່ໄດ້ພັກຫວາ? ອູຢາກພັກຢູ່ຫວາ? ເຈົ້າຄິດເບິ່ງແມ່ ເອົາຫົວເຕັງໃສ່ໝອນ ພັດລົມເປົ່າໃສ່ ປອດ ວອດ ບໍ່ນອນ ນຸ້ມໆ. ຢາກນອນບໍ່? ຄັນໃຫ້ເຈົ້ານອນຕອນນີ້ເຈົ້າຊິຫຼັບບໍ່? ຮະ? ບໍ່ຫຼັບຫວາ? ຂາຍເຄື່ອງເປັນທີ່ເງິນດີ ເປັນທີ່ຫຼັບຫວາ? ໄດ້ເງິນແລ້ວບໍ່ຢາກຫຼັບຫວາ? ເອີ ໄດ້ເລື່ອງຢູ່ນີ້. ຂ້ອຍຊິເຮັດຮ້ານອັນນັ້ນທາງໜ້າໃຫ້ເດີ ແລ້ວເຈົ້າເຮັດຮ້ານຕຳເດີ. ບໍ່ໄດ້ຂາຍດີ ມັນບໍ່ລຸກຄືເກົ່າ. ຫ້ວຍ ເວົ້າບໍ່ໄດ້ເດ້ເນາະ. ຄັນມັນໄດ້ຂາຍແນວນີ້ທຸກມື້ ເຈົ້າຊິເປີດບໍ່ຮ້ານ? ເປີດແທ້. ແຕ່ເຈົ້າຊິຕື່ນ 3 ໂມງຕະຫຼອດເດ້. ມີນາກໍຊິເຊົາກຣີດຢາງແລ້ວມາຂາຍເຄື່ອງຂ້ອຍ. ໂອ້ ມີນາວ່າກຣີດຢາງຄັກກວ່າ ມີນາວ່າ. ປີໜ້ານີ້ເຮັດ ມີນາວ່າ ເອີ ບໍ່ໄຫວ ເຮົາກຣີດຢາງໄດ້ຫຼາຍກວ່າ. ມີລູກບໍ່ໄຫວແລ້ວ ຂ້ອຍກໍບໍ່ມາແລ້ວ. ຕິກຕຳເຄື່ອງຫຍັງຫັ້ນ? ບອກຕິກແລ້ວຫວາ? ຈະລວກຊິ ລວກໃຫ້ຕິກລະ. ນີ້ກຳລັງລວກຢູ່. ອ່ະ ຂອງຂ້ອຍເດ້ຊະ? ຕຳທະເລລວກແລ້ວ ລວກຕຳທະເລ. ອັນນີ້ລວກໄວ້ຕຳເນາະ. ຮ້ານເຮົານີ້ຕຳເປັນຕາກິນເດ້. ຕຳໄດ້ຂາຍດີເນາະ. ຮ້ານເຮົາຕຳແຊບເດ້ ບາງຄົນເບິ້ນສອງສາມຄົກ. ຕາແຊບເນາະເຮີ້ຍ. ຊີມບໍ່? ເອົານີ້ໃສ່ຈານລະຕຳອີກໜຶ່ງເດີ ເຮັດຕຳຕ່ອນລະ ໃຫ້ອູລວກໃຫ້ລະ. ຕຳຜູ້ໃດ ຂອງຜູ້ໃດລະ? ຕຳຕ່ອນຫວາ? ບໍ່ ຊິຊື້ໄປຕ້ອນແມ່ຈັນ ສູ່ແມ່ຈັນກິນ ຫົກແປດສິບ. ໝາກນາວ ນ້ຳປາ ນ້ຳຕານ. ແຈັກຫຼຽວອີກ. ຈາງລະ ລະຍະມັນເຄັມ. ມັນບໍ່ເຂັ້ມຂຸ້ນຕິເບາະ? ຊີມກ່ອນແມ່. ຊີມປາແດກກ່ອນ. ເບິດຫວາ? ຕຳຕ່ອນທີ່ແຊບໆເດີຕິກເດີ. ເອົາສຸດຝີມືເລີຍເດີ ເອົາລົດຊາດຈັດຈ້ານ. ໂອ້ ໃສ່ໄປມາລຳມາລອຍ ບາດນີ້ ເອົາ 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 ໂອ້ຍ ເອີຍ ອີຫຍັງ? ເຮົາໄດ້ຊິບໍ່ເອົາຖ່ານອີກຫວາ? ບໍ່ຕິກ ເຮົາຊິບໍ່ເອົາຖ່ານອີກຫວາ? ເຫຼືອເຄິ່ງໜຶ່ງ ເອົາມາສອງໂລດ ເຫຼືອເອົາກັບອັນໜຶ່ງ ອັນໜຶ່ງກໍບໍ່ຕ້ອງເຈາະເທື່ອ ຄືຊຸດກ່ອນກໍສັ່ງເປົາໜຶ່ງ ເອົາມາສອງຊະ. ຄ້ານໄປເອົາຫຼາຍເທື່ອໄກ ບໍ່ຕ້ອງເຮັດເຜັດຫຼາຍ. ເອົາເຜັດໜ້ອຍໜຶ່ງກໍໄດ້ອະ ເພື່ອແມ່ຈັນຢາກເຜັດ ບໍ່ໄດ້ກິນເຜັດດົນລະ. ເອົາໂລດໃດ. ເອົາດີໆໂລດໃດ. ຊັ້ນບໍ່ທັນກິນໃດ. ເຕັມທີ່ຂະໜາດ ຖືວ່າຕຳໄດ້ຂາຍດີນະຕິງເນາະ. ປູມ້າເຮົາຊິເບິດແລ້ວຕົວະ ແມ່ນບໍ່? ຍັງຫວາ? ຍັງຫຼາຍບໍ່? 3-4 ໂລ. ເອີຍ ຫິວເຂົ້າ. ໄດ້ຂາຍດີແມ່ນບໍ່? ຕຳທະເລກໍບໍ່ປານໃດຫວາ? ຕຳທະເລກໍໄດ້ຢູ່ ແຕ່ບໍ່ພໍ ສູ້ຕຳຕ່ອນເນາະ. ຕຳຕ່ອນກັບຕຳຕີນໄກ່ເນາະ. ຂະໜາດເຮົາໄປຮ້ານເຮົາກໍຍັງມັກສັ່ງຕຳຕ່ອນກັບຕຳຕີນໄກ່. ອ້າວ ຂໍຈີ້ຄືວ່າມານັ່ງຢູ່ພີ້? ບໍ່ມີຫຍັງຂາຍແລ້ວເດ້. ຮະ? ເບິດແລ້ວເດ້ເຄື່ອງຂາຍ. ເອົ້າ ບໍ່ມີເຄື່ອງຂາຍ? ເອົ້າ ແບ່ງໄປຂາຍຕົວະ ເຮົາກໍໄດ້. ຖ່ານເບິດວ່າຊັ້ນ. ຈີ້ ເຄື່ອງຂາຍເບິດບໍ່ຈີ້? ອັນໃດທີ່ມັນເບິດ ມີແຕ່ຖ່ານວ່າເບິດ. ຫວາ ແບ່ງອັນນີ້ໄປຂາຍແມ້ ຂາຍລະປັນກັນ. ເອົາບໍ່ຊີ້ນເອັນ? ເອີຍ ບຸນ ຕີນໄກ່ລາວມີບໍ່ ຕີນໄກ່? ມີ ລາວມີຕີນໄກ່ຫຼາຍ. ເບິດ. ອັນນີ້ລາວມີບັກຫຼາຍໆ ຄັນວ່າໝົດນະ. ບໍ່ທັນແລ້ວຫວາ? ທັນຢູ່ຕິ ບໍ່ທັນແລ້ວຫວາ? ຖ່ານເຮົາກໍຊິເບິດຄືກັນ. ນີ້ປິດດີໆດ່ວນກ່ອນ ອັນນີ້ອັນຕະລາຍເວີຍ. ເຮັດຕຳປົວ ປາແດກປູກັບປາແດກປາ ຢ້ານຈະ ຢ້ານເຄັມ. ປູປາຮ້າ ປູປາແດກ. ເອົາ ດຽວມານະ ຕຳຕ່ອນໄປຝາກແມ່ຈັນ ໄປກິນຢູ່ຮ້ານພຸ້ນ ແລ້ວກະປະມານ 4 ໂມງ 4 ໂມງເຄິ່ງແຫຼະຊິໄດ້ມາ ຊິມາແລ້ວຊິໂທຫາຈີ້ມກ່ອນວ່າຈີ້ຊິເອົາບໍ່. ສຸດທ້າຍແລ້ວຄັບ ຈອນຢູ່ໃນ ເອົາບ່ວງແມ່ ນີ້ຫວາ. ໂອ້ ຊີມອັນນີ້ຜູ້ໃດ? ເອົາພໍແຫຼະຕິກ ໃສ່ຖົງເລີຍ. ກິນເຂົ້າໜ້ອຍໜຶ່ງ ພັກຜ່ອນໜ້ອຍໜຶ່ງຊິໄປ. ຈີ້ກໍສັ່ງໝາກຖ່ານ ຈີ້ໄດ້ຂາຍເຄື່ອງດີຈົນໝົດ ໝົດຊິດຈີ້ນະ ບໍ່ເຫຼືອ. ເລາະຊອກຊື້ຖ່ານບໍ່ມີ. ຈົນອອກມານັ່ງຫຼິ້ນຢູ່ຮ້ານ ບໍ່ມີເຄື່ອງຂາຍ. ເບິດລະມື້ນີ້ ຈີ້ເບິດ. ແຖວສວນງົວເຂົາເຈົ້າຊື້ດີເດ້. ຮ້ານເຂົາໄດ້ຂາຍຢູ່. ບໍ່ໄດ້ຢູ່ໄດ້ເຊົາຄືກັນ ມື້ນີ້ຫວາ? ຄືເມື່ອວານນີ້ຫວາ? ເຂົາຕິກວ່າບໍ່ຄື. ແຕ່ຄິດວ່າໜ້າຈະຄື ເພາະວ່າມື້ວານເຂົາມີແຕ່ສາມຄົນເນາະ. ມື້ນີ້ແຕ່ວ່າຫົກຄົນ ເຂົາວ່າບໍ່ວຸ່ນວາຍສ່ຳມື້ວານ ເຂົາວ່າ. ວຸ່ນວາຍນີ້ມີຕັ້ງຫົກຄົນລູກວ່າ. ມີກິກແດ່ ຕຸ້ຍແດ່ໄປຊ່ວຍ. ມື້ວານເຂົາລະສາມຄົນ. ຕຸ້ຍກໍຊ່ວຍ. ແມ່ນ. ອຸດສ່າຢູ່ຫຼາຍທາງ ເຂົາບໍ່ຢາກເຂົ້າ. ເຂົ້າຢູ່ກໍ ປາໂທ້. ອ້າວ ແມ່ນບໍ່ຊິໄປກໍໄປເລີຍເດ້ ຢ່າຟ້າວແມ. ເຮືອນແລ້ວທຸກຄົນ ຕອນນີ້ປະມານ 11 ໂມງ ເກືອບຊິເຂົ້າທ່ຽງຄືນແລ້ວທຸກຄົນ. ເຮົາພາກັນກັບມາເນາະທຸກຄົນເນາະ. ມື້ນີ້ນີ້ກະໂອເຄເດ້ ລາຍໄດ້ດີເລີຍ. ເປັນໃດອຸຄຳ ລາຍໄດ້ຮ້ານມື້ນີ້ເດ້ເທົ່າໃດ? ລາຍໄດ້ຮ້ານເປັນຈັ່ງໃດມື້ນີ້? ໄດ້ປະມານ 8 ລ້ານປາຍ ແຕ່ວ່າ ປາດໂທ້ ໃຫ້ເຈົ້າໄປຊື້ເຄື່ອງເດ້ ແລ້ວຂ້ອຍກໍອອກຕະຫຼາດຕອນເຊົ້າເດ້. ແມ່ນ. ໝົດປະມານລ້ານປາຍ ກະທຳມະດາກໍໜ້າຈະໄດ້ປະມານ 9 ລ້ານປາຍ ເກືອບ 10 ລ້ານນີ້ແຫຼະ. ລາຍໄດ້ເທົ່າເກົ່າ ຂ້ອຍໄປອອກຕະຫຼາດກໍໄດ້ຫຼາຍຢູ່. ລາຍໄດ້ກໍຄ່ອນຂ້າງໂອເຄເນາະມື້ນີ້ເນາະ. ບໍ່ໄດ້ເຮັດບັນຊີຮ້ານສອງມື້ລະ. ອັນນີ້ເງິນອັນນັ້ນ ອັນນີ້ເງິນແມ່ຈັນລາວມ້ຽນໃຫ້ບໍ່ໂອ? ໃສ່ຖົງຖິ້ມໄວ້ແນວນີ້ເລີຍ. ລາວຂີ້ຄ້ານນັບ. ມື້ວານນີ້ບໍ່ໄດ້ນັບ. ໄດ້ຮ້ານກະພໍໂອເຄເດ້ທຸກຄົນ ສອງມື້ມານີ້ຍິ້ມໄດ້ເນາະໂອເນາະ. ມື້ອື່ນນີ້ລະແມ່ນຮ້ານເຮົານີ້ຊິທຳເລດີມື້ອື່ນນີ້. ຮ້ານເຮົາເປັນຮ້ານທີ່ແບບວ່າອັນນ່າ ຕິດກັບສະຖານຕີບຸນ ແຕ່ວ່າຕີບຸນນີ້ຄົນບໍ່ຄ່ອຍມາດອກ ມັນບໍ່ຄືກັບສວນງົວ. ຊົງບໍ່ໄດ້ເງິນເນາະ ຮ້ານມື້ວານນີ້ເນາະ. ມັນຄືມີເງິນສ່ຳນີ້? ຊົງບໍ່ໄດ້ເງິນກໍຍັງວ່າມື້ນີ້ ທຸກຄົນຊິວ່າໂຊເງິນອັນນັ້ນອັນນີ້ບໍ່ມີ. ເອີ ບາງຄົນຊິວ່າໂຊເງິນ ແຕ່ວ່າກໍ ວ່າອັນໂຊເງິນເດີ. ໜຶ່ງກໍ ມັນໝົດນີ້ມັນບໍ່ຮອດອັນ ໝົດນີ້ມັນບໍ່ຮອດອັນ 4,000 ບາດຊັ້ນບໍ່ນີ້? ແມ່ນ ແຕ່ວ່າອັນນ່າ ຫຼັກໆກໍເຮົາກໍຖ່າຍຄລິບມາເພື່ອແບບວ່າ ຢ່າງຂີ້ໄລ່ເຮົາກໍປະສົບຜົນສຳເລັດເດີ ດ້ານນີ້ເດີ ຊີ້ນະ. ຮ້ານນີ້ປະສົບຜົນສຳເລັດຫຼາຍ ໄດ້ຂາຍ. ຍ້ອນໃຜ? ຮະ? ຍ້ອນໃຜ? ກໍຍ້ອນເຈົ້າຫັ້ນລະ. ເປັນໃຜເປັນຕົວຕັ້ງຕົວຕີງ? ຂ້ອຍ. ຕົວຕີງ. ຮ້ານ ຄັນບໍ່ມີຮ້ານນີ້ລະແມ່ນ ອູ້ ເຄື່ອງໝົດອີກລະ. ແຕ່ກີ້ນີ້ກະ ຮ້ານກະເປັນຮ້ານນ້ອຍໆ ເຄີຍສະເໜີເດ້ ເຄີຍສະເໜີອູກັບແມ່ຈັນແຕ່ກີ້ລະ ວ່າຢາກເຮັດຮ້ານໃໝ່ ຢາກເຮັດອັນນີ້ ແຕ່ເປັນຈັ່ງໃດຜົນຕອນນັ້ນ? ຂ້ອຍກໍບໍ່ຢາກເຮັດ ແມ່ກໍບໍ່ຢາກເຮັດ. ແລ້ວເຈົ້າເຮັດຈັ່ງໃດຕອນນັ້ນ? ກໍໄປທ່ຽວເມືອງເງິນນັ້ນລະວະ. ໄຫ້ບໍ່ຕອນນັ້ນ? ເມື່ອຍແຮງ ເອົາອໍໂຕ້. ບໍ່ ເຈົ້າໄຫ້ບໍ່ຕອນນັ້ນ ຕອນຂ້ອຍສະເໜີ? ເຈົ້າແລ້ວດຽວກໍຊິເຮັດແລ້ວ ບໍ່ຢາກເຮັດເນາະ. ຕອນຂ້ອຍວ່າຂ້ອຍຢາກເຮັດຮ້ານແລ້ວ ເຈົ້າໄຫ້ບໍ່ຕອນນັ້ນ? ບໍ່ໄດ້ໄຫ້. ຜູ້ໃດ? ອັນນີ້ມັນແມ່ນເງິນອັນໃດ ມັນຄືມີແຕ່ທໍ່ນີ້ຫວາ? ບໍ່ວ່າ ໂຄດໜ້ອຍເນາະ. ເງິນ ກໍເປັນໄປບໍ່ໄດ້ ເງິນທີ່ມັນຈະເຫຼືອທໍ່ນີ້. ຮະ? ນີ້ຊິເປັນໄປບໍ່ໄດ້ ມັນກໍສ່ຳນີ້ແຫຼະ ອັນສ່ຳນີ້ເນາະ. ໂອ້ ປົກກະຕິມື້ວານຂ້ອຍເຫັນເງິນບັກຫຼາຍກວ່ານີ້ນະ. ຮະ? ຖາມແມ່ຈັນເດ້. ແມ່ໜ້າຈະເກັບຮວມໆໄວ້ຊື່ໆ. ຫຶ? ເງິນຈັກພັນໜຶ່ງນີ້ ຄັນທຽບ ບໍ່ຮອດ 5,000 ຊ້ຳ. 4,000 ກໍບໍ່ຮອດຊ້ຳ. ໂອ້ຍ 2,000 ບາດຊິຮອດບໍ່ນີ້ນະ ບໍ່ມີເລີຍ. ອັນນີ້ຄືເງິນມື້ວານເນາະ ເຮົາມາແລ້ວເຮົາເມື່ອຍແຮງ ແລ້ວເຮົາບໍ່ໄດ້ເກັບມ້ຽນ. ແຕ່ວ່າຮ້ານກະ ມື້ນີ້ນີ້ ໂອ້ຍ ຄົນເຂົ້າພິລຶກເນາະ ອູ້ເນາະ ຄົນເຂົ້າຈົນໂຕຍກໍບໍ່ໄດ້ຖ່າຍຄລິບທຸກຄົນ ມີແຕ່ຖ້າແຂກອອກແລ້ວເກັບໂຕະເກັບ ຄົນຫຼາຍກະ ແຕ່ວ່າມີສີ່ຄົນຊ່ວຍກັນນະພໍດີ. ຂ້ອຍວ່າແລ້ວນັ້ນຊິລ້ຽງຕຳກຸກກິກຢູ່ ກີ້ຈະກິນຕຳກຸ້ງສົດວ່າຊັ້ນ ວ່າຊິລ້ຽງຕຳກຸ້ງສົດ 2 ໂລ ເຮັດຄລິບນຳກັນຢູ່. 2 ໂລ. ກຸ້ງຕຳຄົກດຽວນະ 2 ໂລນະ. ກິນໃຫ້ກິກຕາຍ. ວ່າ ໄປຕຳສູດໄທເກີພຸ້ນກິນແດ່. ກິນຢູ່ເຮືອນ ລວກແດ່ ກິນຢູ່ເຮືອນຕິກຫັ້ນແຫຼະ. ວ່າອັນສອງ ກະນັ້ນກະ 3 ໂລພຸ້ນເນາະ ຕຳແຊບໆ ມີນາ ວ່າຊິໄປຕຳຢູ່ເຮືອນສາວປີສາວຄູນເດີ. ເອີ ທີ່ກະໄດ້ ສາວປີສາວຄູນເພິ່ນໄດ້ກິນນຳ. ສາວປີກະຕັດຫອມລາບມາໃຫ້ຟຣີໆ. ກຸກກິກກໍມາຊ່ວຍວຽກເອົາແທ້ເອົາວ່າ ເສີບ ໄດ້ປະສົບການເອົາແທ້ເອົາວ່າ ທຸກຄົນ ຂາຍເຄື່ອງຄັ້ງນີ້ ໄດ້ບົດຮຽນຊີວິດເນາະ ໄດ້ບົດຮຽນເອົາແທ້ເອົາວ່າ ແບບວ່າ ຄັນບໍ່ຕັດສິນໃຈເຮັດນີ້ລະແມ່ນພາດສຸດ ພາດທີ່ແບບວ່າເຮົາຊິບໍ່ໄດ້ບົດຮຽນແນວນີ້ຫັ້ນນະ. ແມ່ນ ແຕ່ກີ້ຄິດຍາກ ຄັນໄປຂາຍຊິເຮັດແນວໃດ ອັນໃດຈັ່ງໃດຊີ້ນະ. ບັດນີ້ຮູ້ແລ້ວບັດນີ້. ເບິ່ງອ້າຍນັ້ນມາຖາມຂ້ອຍ ໄດ້ຢູ່ຕິເຈົ້າ 40 50 ບໍ່? ອ້າຍໃດ? ອ້າຍອັນລາວຂາຍເຄບຫັ້ນນະ. ເອີ ພໍໄດ້ຢູ່ຕິ 40 50 ວ່າຊັ້ນ. ເຂົາບໍ່ໄດ້ຮອດ ບໍ່ວ່າບໍ່ໄດ້. ເຂົາງຶດວ່າເຮົາບໍ່ໄດ້. ງຶດເຮັດຫຍັງວະ? ເຈົ້າຮູ້ບໍ່ ຄ້າງໆ ປີ້ງໄກ່ອັນໃດວະເດີ ມື້ວານນີ້ນະ ລາວວ່າລາວໄດ້ 4 ລ້ານ. ຄືໄດ້ໜ້ອຍເດເນາະ. ຫຼືວ່າລາວເວົ້າຕົວະຂ້ອຍວະ? ຂ້ອຍວ່າລາວບໍ່ຕົວະດອກ. ເຂົາເຈົ້າກໍມີແຕ່ສອງຜົວເມຍເດ້ ມັນລະຍາກ. ມັນບໍ່ແມ່ນຍາກດອກ ມັນບໍ່ມີຄົນເຂົ້ານະ ຮ້ານເຮົາ ສອງຮ້ານເຮົານີ້ນະ. ຄັນຊິທຽບນະ ຄັນຊິທຽບນະ ຄັນຂ້ອຍໄດ້ສອງ ຄັນຍັງເຫຼືອສອງເຕັນນີ້ຊ້ຳ ຂ້ອຍບໍ່ເອົາແລ້ວ ຂ້ອຍກໍໄດ້. ເອົາ ຂ້ອຍເອົາໝົດສອງເລີຍ. ຮະ? ເອົາໝົດສອງເຕັນເລີຍ. 10 ລ້ານຫັ້ນນະ. ເອີຍ ຫາເລື່ອງໃສ່ຫົວຕິ. ໂອ້ຍ 10 ລ້ານຢູ່ ແຕ່ຄົນເຂົ້າສອງຮ້ານເດ້. ເຮັດກວ້າງໆນີ້ເນາະ. ກວ້າງໆ ເຮັດກວ້າງໆໃຫຍ່ໆ ອາດຕາ ມີປີ້ງເຕັມ ໂອ້ ເຕັມໜ້າຮ້ານ ເພາະວ່າກໍເປັນໄປໄດ້ເດ້ ເນາະ. ມັນກໍເປັນໄປໄດ້ເດ້ເນາະ. ຢ່າຄິດວ່າ 10 ລ້ານນັ້ນນີ້ ສົມມຸດວ່າ 10 ລ້ານເຮົາຫາມື້ໜຶ່ງ ບາງທີກໍອາດຈະໄດ້ຊ້ຳ ບົດຮຽນທີ່ດີ. ຂ້ອຍວ່າອັນ ຮ້ານໂຕນີ້ຫັ້ນ ຄັນວ່າລາວໄດ້ຫັ້ນ ຂ້ອຍວ່າລາວຫັ້ນ ອັນ ເກາະເອົາຄືແອນນັ້ນເອງເນາະ. ຮະ? ທຳມະດາຫັ້ນນະ. ເອີ ແມ່ນ ຂ້ອຍກໍຍັງວ່າ ຄັນວ່າເຮັດນີ້ອອກທາງຂ້າງຫັ້ນ ເກາະຄືຂອງແອນຫັ້ນ. ບໍ່ ລາວກໍຊິຄິດບໍ່ພໍຄືກັນ ລາວກໍຢ້ານເຂົາວ່າເຂົາຊິເບີກເກາະຫັ້ນນະ. ເກາະອອກ ເກາະອອກ ໂອ້ຍ ໄດ້ໂຕະໄດ້ຕັ່ງບັກຫຼາຍໆ ໂຕະຕັ່ງຫຼາຍແຮງຫຼາຍ ແຮງກວ້າງແຮງໄດ້ແຂກ. ແມ່ນ ມັນ ບຸນກິນຈຽງນີ້ມາສັງເກດລະ ເຮົາບໍ່ເຄີຍໄປຫຼິ້ນແບບນີ້ ໄປຫຼິ້ນກໍໄປຫຼິ້ນຕອນກາງຄືນຊີ້ໆນະ ຫຼືວ່າທຳມະດາຍ່າງເລາະ ແຕ່ເຮົາກໍບໍ່ເຄີຍຮູ້ວ່າເຂົາເຈົ້າຂາຍແບບນັ້ນ ລາຍໄດ້ເຂົາດີປານນີ້ຫັ້ນນະ. ແລ້ວວັນນີ້ ອັນ ຄວາມໝາຍວ່າ ມັນຊິມີເວລາຢູ່ສອງມື້ທີ່ໄດ້ຂາຍດີທີ່ສຸດ ແລ້ວກໍແບບເປັນມື້ທີ່ເຮັດໃຫ້ເຂົາເຈົ້າກຸ້ມທຶນ ແລ້ວກໍໄດ້ກຳໄລເລີຍນະ. ຄືມື້ວານກັບມື້ນີ້ເນາະ. ໂອ້ຍ ຂ້ອຍບໍ່ໄດ້ມື້ອື່ນຂາຍດີເດ້ ຂ້ອຍຊິຮູ້. ມື້ນີ້ຂ້ອຍໝົດເຂົ້າປຽກຢູ່ ເຂົ້າປຽກເຫຼືອໂຕເກົ່າປະມານ ໝົດເຂົ້າປຽກຢູ່ 8 ໂລ. ໝົດເຝີໄປປະມານ 2 ໂລ ເຝີເສັ້ນຂວາງນະ. ສະແດງວ່າເຂົ້າປຽກນີ້ ເຂົ້າປຽກໄດ້ຂາຍດີກວ່າເຝີ. ເຂົ້າປຽກ ຫຼາຍເທົ່າໂຕ. ຜູ້ໃດກໍວ່າກິນເຂົ້າປຽກ ເຂົ້າປຽກ ເຂົ້າປຸ້ນນີ້ ເຂົ້າປຸ້ນເກືອບເຕັມໝໍ້ ເຫຼືອໜ້ອຍ ເຫຼືອເທົ່າຫັ້ນແຫຼະ. ອັນ ຄ່ອນຂ້າງວ່າໂອເຄບໍ່ ເຂົ້າປຸ້ນກໍໄດ້. ເຂົ້າປຸ້ນຂ້ອຍດຽວ ມື້ນີ້ຂ້ອຍໄລ່ຖ້ວຍ 50 50 50 ເລີຍ. ຄ່າປາດຸກຂ້ອຍໄດ້ໄລ່ຢູ່ວະ? ບໍ່ໄດ້ໄລ່ ຍາວມັນເນາະ. ມັນດະ ໄລ່ໄດ້ແມ່ ຫົວອາຫານມັນບໍ່ເຄີຍຫຼາຍນະ. ໂດຍ ອັນ ຂ້ອຍໄລ່ຖ້ວຍ 50 50 ເລີຍເຂົ້າປຸ້ນ. ຂ້ອຍວ່າຄັນບໍ່ໄລ່ແນວນີ້ບໍ່ໄດ້ເງິນ ຂ້ອຍວ່າ ເພາະວ່າມັນເຫຼືອສອງມື້ລະ. ແມ່ນ 50 50 50 ຕຳບັກ 10 ເລີຍ ຄັກສຸດ. ອັນນີ້ກໍ 50 ໝົດນະ ຮ້ານເຮົານະ ຕຳຄົກລະແສນ ຄົກລະແສນທຸກຄົນ. ຕຳຕອນຄົກລະແສນ ຈະຈ່າຍຢູ່ວ່າຕຳຕອນເຮົາ? ຈ່າຍແລ້ວ ຈ່າຍແລ້ວ. ໄດ້ແລ້ວກໍແລ້ວເວີຍ. ມາສູ່ແມ່ຈັນກິນ ສູ່ຫອມຕົ້ນກິນ. ແມ່ຈັນໃຫ້ກິນຫວາ? ກໍກິນເດ້ ແລ້ວຂ້ອຍໂທ ຂ້ອຍຊິສັ່ງ ຂ້ອຍໂທຫາລາວກ່ອນວ່າລາວຢາກບໍ່. ລາວວ່າຢາກຫວາ? ເອົາມາໂລດລາວວ່າ. ລາວວ່າລາວບໍ່ຢາກ ຂ້ອຍກໍບໍ່ຊື້. ຊື້ມາລາວບໍ່ກິນ ຊິຊື້ມາເຮັດຫຍັງແມ່ນບໍ່ລະ? ຂ້ອຍໂທຫາລາວກ່ອນແລ້ວວ່າລາວຢາກບໍ່. ອັນນີ້ເງິນມື້ວານທຸກຄົນ ເບິ່ງເງິນມື້ນີ້ ນັບໃສ່ກັນດູ ເມື່ອຍນະ. ນັບແມ່ ເຈົ້ານັບແມ່ ຂ້ອຍເມື່ອຍຄືກັນ. ຂ້ອຍກໍຊິນອນແລ້ວນີ້ ຢາກຫຼັບບາດນີ້. ເມື່ອຍ ຂ້ອຍເມື່ອຍແຮງ ຂ້ອຍກໍເມື່ອຍແຮງຄືກັນ. ໂອ້ ຍັງມີເງິນນີ້ອີກທຸກຄົນ. ໂອ້ ມື້ນີ້ໄດ້ເງິນຫຼາຍມື້ນີ້ ອັນນີ້ ເຫັນບໍ່ ເງິນນະ ເງິນທັງນັ້ນ ລວຍທັງນັ້ນ. ລວຍຂີ້ແມ່ນຫຍັງ? ລວຍ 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 ເລະ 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 ເລະ. ເອີ FC ຊິເວົ້າອີກເຈົ້າ. ເວົ້າອີຫຍັງ? ເວົ້າຫຍັງໃຫ້ຂ້ອຍ? ຂ້ອຍໃຫ້ຫາເງິນ ຂ້ອຍເມື່ອຍຊິຕາຍ ຂ້ອຍກໍສົມຄວນທີ່ຈະໄດ້ເງິນຕົວະ. ຂ້ອຍບໍ່ສົມຄວນທີ່ຈະໄດ້ເງິນ ຂ້ອຍຊິເຮັດຫຍັງ? ຂ້ອຍຊິເຮັດມາເພື່ອຫຍັງ? ອັນໃດບໍ່ປະສົບຜົນສຳເລັດ ມັນກໍເຄຍຖິ້ມເທົ່ານັ້ນແຫຼະ ຊີວິດຊິມີຫຍັງ? ອັນໃດປະສົບຜົນສຳເລັດກໍເຮັດຕໍ່. ຫຼາຍຄົນວ່າເຮົາສອງຄົນນີ້ຮີບຟ້າວແບບວ່າສ້າງໂຕອັນໃດແບບໄວ ເຮັດອັນໃດກໍເຮັດໄວໆ ອັນໃດນັ້ນເລີຍຜິດພາດຫຼາຍ. ອູ້ວ່າອູ້ກັບເຕີຍບໍ່ໄດ້ຜິດພາດນີ້. ປະສົບການທັງນັ້ນ. ເອີ ຜິດພາດຫຍັງວະ? ເຮັດຮ້ານຂາຍເຄື່ອງກໍປະສົບການທັງນັ້ນ. ນີ້ເບິ່ງເງິນເອົາ ບໍ່ໄດ້ອວດເດ້ນີ້ ຕ້ອງເວົ້າເດ້ນີ້ ບໍ່ໄດ້ເງິນ. ໄປເບິ່ງແມ່ ກ່ອນຄົນທີ່ເຂົາຈະປະສົບຜົນສຳເລັດໄດ້ນະ ເຂົາພາດມາຈັກກີ່ເທື່ອ ຈົນເກືອບຊິຕາຍແລ້ວ ເຂົາຍັງຄ່ອຍແບບອັນນັ້ນຂຶ້ນມາໄດ້. ແຕ່ເງິນມັນກໍບໍ່ໄດ້ຫຼາຍດອກທຸກຄົນ ບໍ່ໄດ້ເປັນຈຳນວນຫຼາຍດອກ ແຕ່ວ່າເກັບທຸກມື້ມັນກໍຫຼາຍເດ້. ມີເງິນນ້ອຍຢ່າຄອຍວາສະໜາ ວ່ານະ. ບໍ່ໃຫ້ມີເງິນນ້ອຍ. ມັນຄ່ອຍວາສະໜາ. ນີ້ເງິນທັງນັ້ນແຫຼະນີ້ນະ. ນີ້ສຸປາມາດໄດ໋ນີ້. ອັນນີ້ແມ່ຈັນຂາຍໃຫ້. ສ່ວນຕັບນີ້ມ້ຽນຄືນ. ໄປເອົາມາລາມາເຮັດອັນ ຕັບນີ້ກໍມ້ຽນຄືນ ມາເຮັດອັນນີ້ໜ້າທາງນີ້ ແລ້ວມັນມີຂີ້ຝຸ່ນທີ່ຫ້າງເປື້ອນ ເປື້ອນ ເປື້ອນເດ້. ຂ້ອຍຢາກມ້ຽນຫ້າງກໍໄດ້ ແມ່ຈັນກໍບໍ່ມີເວລາມ້ຽນເທົ່າໃດດອກ. ນີ້ກອງເງິນ ໂອ້ ຫຳຢູ່ໃນກອງເງິນ. ເບິ່ງ ຖ່າຍຮູບດູ ໜຶ່ງ ສອງ. ສອງມື້ແລ້ວທຸກຄົນ ທີ່ຮ້ານນີ້ບໍ່ໄດ້ອັນນ່າ ນັ້ນ ແຕ່ວ່າໄດ້ເງິນໜ້ອຍ ໄດ້ເງິນໜ້ອຍສົມຄວນ. ຫຼັງໆນີ້ຍອດອັນນ່າ ເງິນຂອງຮ້ານຕົກຫຼາຍເນາະ ອູເນາະ. ດຽວກໍໄດ້ມາ ເພາະວ່າຊ່ວງນີ້ນີ້ກະຄືວ່າແຫຼະ ໃຜກໍໄປບຸນເນາະ ອູເນາະ. ແມ່ນໃຜກໍໄປຫຼິ້ນບຸນ ບໍ່ຄ່ອຍໄດ້ໃຊ້ເງິນຢູ່ບ້ານ. ອັນນີ້ກໍໄດ້ຂາຍສ່ຳນີ້ກໍຖືວ່າໂອເຄລະ. ເປົ້າໝາຍຕໍ່ໄປນີ້ ປີ 2026 ງົດລົງທຶນທຸກຢ່າງ. ຕົວກໍຊິງົດຄືກັນ. ບໍ່ລົງທຶນຫຍັງເລີຍ ຄືຊິ ອາດຈະ 2026 2027 ນຳ. 2026 2027 ຊິບໍ່ລົງທຶນຫຍັງ ແຕ່ຊິພັດທະນາຮ້ານນີ້ ຊິພັດທະນາ ຂ້ອຍຊິພັດທະນາຮ້ານນີ້ໃຫ້ມັນດີຂຶ້ນກວ່າເກົ່າ ແລ້ວກໍຫາແນວມາຂາຍ ຫາເຮັດນັ້ນເຮັດນີ້ ແລ້ວ ຂ້ອຍກໍຊິເຮັດໂຕະຫີນ ຊິຕັ້ງໃຈຖ່າຍຄລິບ ຊິເຮັດໂຕະຫີນ ຊິເຮັດອັນນ່າ ສວນໝາກນາວໃຫ້ມັນດີ. ແມ່ນ. ຖ່າຍຄລິບ ຖ່າຍຄລິບ ແລ້ວກໍເຮັດຄອນເທັນດີກວ່າ ແລ້ວກໍພັດທະນາຮ້ານນີ້ ແລ້ວກໍອັນ ຊິບໍ່ເຮັດຫຍັງໃຫ້ມັນໜັກຕົວເອງ. ບໍ່ເຮັດຫຍັງນະ ດຽວນີ້ນະ. ບໍ່ເຮັດຫຍັງ ຄ້າຍໆ ເພາະວ່າ 2025 ເປັນປີທີ່ເຮົາທົດລອງເຮັດຫຼາຍຢ່າງແຮງ. ເຮົາເລີຍຮູ້ວ່າຊີວິດເຮົາຕ້ອງເຮັດອີ່ຫຍັງ ຕ້ອງຈັດການຈັ່ງໃດເນາະ ອູເນາະ. ຫຼາຍຄົນເວົ້າເລື່ອງນີ້ໄດ້ບໍ່? ເລື່ອງຫຍັງ? ລົດນະ ເວົ້າໄດ້ບໍ່? ລົດຫຍັງ? ລົດສິບລໍ້ນະ. ຮະ? ລົດສິບລໍ້ເວົ້າໄດ້ບໍ່? ເອົາເອີຍ ມັນຮອດຂັ້ນນີ້ລະ. ອັນທີ່ຈິງຫຼາຍໆຄົນຖາມວ່າລົດສິບລໍ້ແມ່ນຂອງໃຜ? ແມ່ນຂອງອູກັບຕຸ້ຍທຸກຄົນ. ອູກັບຕຸ້ຍຊື້ຕັ້ງແຕ່ຕອນບໍ່ທັນໄດ້ແຕ່ງງານກັນ. ອັນທີ່ໄດ້ແຕ່ງງານກັນນັ້ນ ກໍຍ້ອນລົດອັນນີ້ແດ່ຫັ້ນແຫຼະ ຍ້ອນລົດສິບລໍ້ນີ້ແດ່ແຫຼະ ໄດ້ແຕ່ງງານກັນຫັ້ນນະ. ທັງລົດສິບລໍ້ນີ້ກັບລົດເກັງນ້ອຍຫັ້ນແຫຼະ ຄ່ອຍໄດ້ແຕ່ງງານ. ນີ້ແຫຼະທີ່ແບບວ່າ ຕົວວ່າມັນບໍ່ໄດ້ຕົວເຮັດມາຈອກມາແຈັກຫັ້ນນະ. ຫຼາຍຄົນທີ່ເວົ້າໃຫ້ວ່າເຮັດມາຈ້ອງມາແຈ້ງ ທຸກຄົນບໍ່ໄດ້ຮູ້ວ່າຕົວກັບອູເຮັດຫຍັງແດ່. ຕົວກັບອູກໍບໍ່ໄດ້ວ່າຊິໄດ້ມາເປີດເຜີຍຢູ່ໃນຄລິບເບິດທຸກຢ່າງນະ ອູເນາະ. ບໍ່ໄດ້ວ່າຊິມາເປີດເຜີຍເໝິດທຸກຢ່າງທຸກອັນ. ທຸກມື້ນີ້ເຮັດທຸລະກິດເຮັດຫຼາຍຢ່າງແຮງ. ອັນໃດທີ່ບໍ່ປະສົບຜົນສຳເລັດກໍເຄຍຖິ້ມ. ອັນໃດທີ່ປະສົບຜົນສຳເລັດກໍເອົາມ້ຽນ. ແບບວ່າ ອັນໃດບໍ່ປະສົບຜົນສຳເລັດເຮົາກໍເປັນບົດຮຽນ. ແບບວ່າຢາກລອງຫັ້ນນະ. ລອງຫຼາຍໆຢ່າງ. ແຕ່ລົດສິບລໍ້ນີ້ບອກໄວ້ເລີຍວ່າຂາຍລະ. ຂາຍແລ້ວກໍມາໂປະໜີ້ແຫຼະ. ເຮົາກໍເຮັດ ເຮົາເຮັດບໍ່ແມ່ນວ່າເຮົາໄດ້ທຸກຢ່າງເນາະ ອູເນາະ. ເຮົາກໍມີໜີ້ມີສິນຄືກັນເນາະ. ເຮົາມີໜີ້ຫຼາຍ ບອກເລີຍ ຕົວກັບອູມີໜີ້ຫຼາຍ ຫຼາຍ ແຕ່ວ່າເຮົາກໍບໍ່ເດືອດຮ້ອນໃຜທີ່ຈະມາໃຊ້ໜີ້ແທນເຮົາເນາະ ອູເນາະ. ເຮົາກໍສາມາດແບບຫາເງິນທ່ອນໃຊ້ໄດ້ເອງ. ໜີ້ແມ່ນໜີ້ຍ້ອນອັນ ໜີ້ເປັນໜີ້ທີ່ເຮົາວິເຄາະມາແລ້ວວ່າເຮົາສາມາດໃຊ້ໄດ້. ແມ່ນ ບໍ່ເກີນໂຕ. ເພາະວ່າເຮົາບໍ່ໄດ້ໜີ້ເກີນໂຕ ເພາະວ່າເຮົາຢືມມາລົງທຶນເດ້ ມາເຮັດນັ້ນເຮັດນີ້. ລົດສິບລໍ້ແຕ່ກ່ອນຫັ້ນ ມັນເປັນທຸລະກິດຂອງຄອບຄົວທາງຕຸ້ຍທຸກຄົນ. ແລ້ວບາດນີ້ອັນ ເວົ້າງ່າຍໆ ແມ່ເຮັດມາກ່ອນເນາະ. ແລ້ວແມ່ມາຊວນເຮັດ ແລ້ວກໍເລີຍວ່າເຮັດ ເຮັດ ແຕ່ວ່າຖາມວ່າໄດ້ຈາກມັນບໍ່ ກະໄດ້ ແຕ່ວ່າຊ່ວງຫຼັງໆລະ ມັນມີບັນຫາຫຼາຍ ເຮົາກໍເລີຍຂາຍ. ມັນມີບັນຫານຳໂຊເຟີ. ໂຊເຟີບໍ່ໄດ້ເລື່ອງ ໂຊເຟີບໍ່ໄດ້ເລື່ອງ ທຸກຄົນກໍໜ້າຈະຮູ້ແຫຼະ. ຄືວ່າແຫຼະ ເຮັດອັນໃດ ລູກຈ້າງບໍ່ໄດ້ເລື່ອງ. ເຮົາເຮັດແລ້ວເຮົາບໍ່ໄດ້ຄວບຄຸມ ກໍຄືເພິ່ນວ່າແຫຼະ ມັນກໍເປັນໄປໄດ້ຍາກຫັ້ນນະ. ກໍເລີຍວ່າຕັດສິນໃຈຂາຍອອກ ຂາຍແລ້ວເຮົາກໍໄດ້ທຶນມາ ໄດ້ທຶນມາ ເຮົາກໍໄດ້ທຶນມາ ເຮົາກໍໄດ້ໄປໂປະນັ້ນ. ທີ່ຈິງຫຼາຍຄົນບອກວ່າອັນນ່າ ໂຕຍແລ່ນໄປ ເອົ້າ ລົດກໍລົດໃຜກໍບໍ່ຮູ້ຊ້ຳ ເປັນຫຍັງຕ້ອງໄປດູແລ. ທີ່ຈິງແມ່ນລົດຕົວເອງນີ້ແຫຼະທຸກຄົນ. ຫາກໍມາເປີດເຜີຍຄລິບນີ້ແຫຼະ ອູຄຳຊວນເປີດເຜີຍ. ບໍ່ ແຕ່ກ່ອນ ບາງເທື່ອ ທີ່ຈິງແລ້ວກໍ ເວົ້າມານະ ຄັນສົມມຸດວ່າເວົ້າໄປກໍຢ້ານເດ້ ຢ້ານຊິຖືກແບບເວົ້າໃຫ້ ບໍ່ແມ່ນຫຍັງດອກ. ເວລາເຮັດຫຍັງຜິດພາດຊິຖືກເວົ້າໃຫ້ ຊິຖືກເວົ້າໃຫ້ຫຼາຍ ກໍເລີຍວ່າບໍ່ຢາກແບບມາເປີດເຜີຍທັງໝົດ. ແຕ່ວ່າເຮົາກໍແບບພະຍາຍາມຫັ້ນນະ ເຫັນເຂົາເຈົ້າເຮັດນັ້ນເຮັດນີ້ ເຮົາກໍແບບບໍ່ມີປະສົບການເນາະ ຄືອູເນາະ ຮຽນຈົບມາປຶບກໍບໍ່ໄດ້ມີປະສົບການດ້ານການເຮັດວຽກແບບ ນຳຫ້ອງລ່າງຫ້ອງການ ຫຼືອັນໃດເລີຍ. ນ້ອງອູ້ກໍມາເຮັດຢູທູບເລີຍ ມີປະສົບການແຕ່ດ້ານເຮັດຢູທູບກັບການຄິດຄອນເທັນເຮັດຢູທູບ. ຄືເລື່ອງການຄິດຄອນເທັນເຮັດຢູທູບນີ້ ເຮົາກໍຍອມຮັບວ່າສອງຄົນເຮົານີ້ ຄັນຖ້າຄົນອື່ນຊິມາເຮັດຕາມ ກໍມາເຮັດອັນນັ້ນກະ ມັນກໍມີຄອນເທັນຂອງໃຜຂອງລາວເນາະ ຄັນຊິວ່າກັນເນາະ. ແມ່ນ ເຮົາກໍເປັນໃນແບບຂອງເຮົາ ກໍຖືວ່າຄິດຄອນເທັນນີ້ ອູ້ກັບຕົວນີ້ຄິດໄດ້ໄວ ຄິດໄດ້ ແຕ່ວ່າຄັນມີປະສົບການດ້ານເຮັດຢູທູບ ແຕ່ປະສົບການດ້ານອື່ນບໍ່ມີຫັ້ນນະ. ແມ່ນ ຄວາມໝາຍ ແຕ່ວ່າຄູຄຳກໍບໍ່ສູ້ໂຕຍນະທຸກຄົນເນາະ. ສູ້ບໍ່? ເຈົ້າສູ້ຂ້ອຍບໍ່? ເລື່ອງການເຮັດຄອນເທັນ ການເຮັດຄອນເທັນ ພຸ້ນ ຂັນຄໍ ຜູ້ໃດກໍພໍຊິຕາຍທຸກຄົນ ຫາເງິນນະ ຂັນຄໍເລີຍ. ເຮັດວຽກ ເຮັດວຽກໄດ້ ເຮັດວຽກວ່າຫາເງິນ ຫາເງິນວ່າ ຜູ້ໃດກໍຜູ້ສູ້ຊີວິດ. ທຸກຄົນເນາະ ເປັນໃດກໍຝາກທຸກຄົນກົດໄລກົດຕິດຕາມຊ່ອງໂຕເຢສອງນະຄອນຫຼໍ່ໄດ້ເດີ. ເວົ້າແບບສາລະພັດສາລະເພເລີຍ ມື້ນີ້ນີ້ມີຄວາມລັບທີ່ຊິມາເປີດເຜີຍໃຫ້ທຸກຄົນເບິ່ງເນາະ ທຸກຄົນຟັງ. ແຕ່ວ່າຄືວ່າແຫຼະ ອັນໃດມັນໄປບໍ່ໄດ້ແລ້ວກະຖິ້ມ. ແຕ່ວ່າຖາມວ່າຂາຍລົດ 10 ລໍ້ໄດ້ມີເງິນບໍ່? ບໍ່ມີຄືກັນ ໃຊ້ໜີ້ໝົດທຸກຄົນ ໜີ້ທີ່ເຮົາສ້າງມາເອງນີ້ແຫຼະເນາະ ເຮົາກໍໄປໃຊ້ໜີ້ໂປະນັ້ນໂປະນີ້ເບິດຄືເກົ່າ. ເອົາໄວ້ເຈີກັນຄລິບໜ້າທຸກຄົນເນາະ ເປັນຈັ່ງໃດກໍຝາກທຸກຄົນເປັນກຳລັງໃຈຄືເກົ່າເນາະ. ຂໍຂອບໃຈທຸກຄົນຫຼາຍໆທີ່ຕິດຕາມຮັບຊົມພວກເຮົາສອງຄົນມາຕະຫຼອດເນາະ. ຕອນນີ້ບໍ່ມີຫຍັງ ມີແຕ່ຮ້ານ. ແມ່ນ ມີຮ້ານ ແລ້ວກໍມີດິນຫຼັກ 21 ທີ່ບໍ່ແມ່ນຂອງຂ້ອຍ ເປັນຂອງອູ້ຄຳ ກັບຜູ້ໃດຄົນໜຶ່ງ ເຈົ້າ. ໄປລະທຸກຄົນ ໂອ້ ຫາກະມີສິນສົມສ້າງນຳກັນອັນດຽວຕົວະ. ຂາຍແລ້ວເດ້ ສິນສົມສ້າງເຮົານະ. ເອົາດິນອັນນັ້ນດິ. ເອີ ແມ່ນຢູ່. ທ້າວອັນນັ້ນເກາະ ທ້າວປະກັນກັບນາງອູ້ຄຳ ເອີ ເຂົາເຈົ້າທວງເຂົາ ຂ້ອຍກັບເຈົ້າວ່າ ເຂົາຊິເຮັດບັດດອງໃຫ້ຂ້ອຍກັບເຈົ້າ ແລ້ວເຂົາຖາມວ່າຊື່ເຈົ້າຊື່ຫຍັງ ຊື່ແທ້ເຈົ້າຫັ້ນນະ. ເຂົາຊິເອົາ ທຸກຄົນແບບ ສົມມຸດງານດອງຢູ່ຝັ່ງລາວເນາະ ສົມມຸດວ່າຊິເຊີນໂຕ້ຍກັບອູ້ໄປຊີ້ນະ ແຕ່ວ່າຊິເຊີນ ແຕ່ວ່າຊິຕ້ອງເປັນຊື່ຫົວໜ້າຄອບຄົວເນາະ ກໍຄືໂຕ້ຍ ຕ້ອງຂຽນວ່າ ທ້າວປະກັນ ພ້ອມດ້ວຍຄອບຄົວຊີ້ນະ. ແລ້ວເຂົາວ່າປະກັນ ປະກັນອູ້ຄຳ ເຂົາວ່າຊື່ຄອງກະດີ ເຂົາວ່າເດ້. ຄອງບໍ່ໄດ້ຫວາ? ຄອງບໍ່ໄດ້ຫວາ ຂ້ອຍກໍວ່າລະ. ບໍ່ ຍາວ ຄລິບຂ້ອຍມັນຍາວລະ ໄປລະ.